ອ້າຍມີຂໍ້ແລກປ່ຽນຢ່າງໜຶ່ງໄດ້ບໍ່? ຖ້າສົມມຸດວ່າອ້າຍຊິຊື້ໂທລະສັບໃຫ້ນີ້ ແມ່ນບໍ່? ອ້າຍມີຂໍ້ແລກປ່ຽນຢ່າງໜຶ່ງໄດ້ບໍ່? ແລກປ່ຽນຫຍັງ? ອ້າຍຊິຊື້ໂທລະສັບເຄື່ອງໃໝ່ໃຫ້ເຈົ້າ ອ້າຍຂໍເຄື່ອງເກົ່າຄືນໄດ້ບໍ່? ເຄື່ອງເກົ່າບໍ່? ໄດ້. ໄດ້ບໍ່? ໄດ້ ແຕ່ຕ້ອງໄປເອົາ. ເວົ້າອີ່ຫຼີ? ອີ່ຫຼີ. ຄົບ ລຸ້ນນີ້ເສຍປັບບໍ່ຫຼົ່ນ. ແມ່ນບໍ່? ຊົ່ວໄດ້ກິນເລີຍນ້ຳ. ໂອ້ ນ້ຳຮ້ອນໄວ. ໂດຍ. ຕົ້ມໝີ່ຕົ້ມຫຍັງ. ແມ່ນ ພໍດີເລີຍ ແບບເຮືອນເຮົາແບບມັນອັນນັ້ນເດ້ ບ່ອນເຮັດກິນ ເຮັດກິນບໍ່ໄດ້ ແລ້ວແບບມີແຕ່ເຮົາອາໄສຕົ້ມນ້ຳຮ້ອນເອົາ ຊິບໍ່ໄປເຮັດກິນ ມີເຮືອນຍ່າເຮົາອີກແລ້ວ ເພາະວ່າ ບໍ່ວິດເຮືອນຍ່າອີກເດ້ເນາະ ຄຳວ່າ ແມ່ນ ວັນນັ້ນເນາະ ເພາະວ່າບາງມື້ຫັ້ນ ຍ່າຂ້ອຍບາງເທື່ອກໍຕົ້ມເຂົ້າ ບາງເທື່ອກໍເຮັດກິນຄືກັນ ເຮົາຢາກຕົ້ມນ້ຳຮ້ອນ ແລ້ວມັນກໍຊິວຸ່ນວາຍຫັ້ນ. ນີ້ລຸ້ນນີ້ໄດ໋. ໂດຍ. ແຕ່ເວລາຄົນແບບ ຄົນມາຫຼິ້ນແບບທາງຜູ້ໃຫຍ່ ແບບເພິ່ນມາຫຼິ້ນເຮືອນເຮົາເດ້ ເຫັນບໍ່ ຄົນຢູ່ບ້ານນີ້ ເຮົາກະແບບເອົາຕົ້ມການ້ຳຮ້ອນນີ້ແຫຼະ ເຮົາຕົ້ມນ້ຳໃຫ້ເພິ່ນກິນກັບພວກກາເຟ. ໂອ້ໂຫ ປັບເລີຍ. ເອົາ ຈົ່ງຮັບໄປ. ຂອບໃຈ. ໂອເຄ ເນາະ ບໍ່ນະ. ໂດຍ. ແລກປ່ຽນກັນເນາະ. ແລກປ່ຽນ. ຖ້າສົມມຸດວ່າເຄື່ອງເກົ່າເຈົ້າມາ ອ້າຍຊິຊື້ເຄື່ອງໃໝ່ໃຫ້. ໂດຍ. ເອົາເນາະ. ເອົາ. ໂອເຄ ສັນຍາໄດ້ໃດ? ສັນຍາ. FC ເພິ່ນເບິ່ງຢູ່ໃດ? ໂດຍ. ເດີ. ໂດຍ. ເຖິງເພິ່ນສ້ອມແລ້ວກະບອກວ່າເບິດເທົ່າໃດເດີ. ໂດຍ. ອາລີ ໂອ້ຍ ດີກໍດີ ບໍ່ຢາກໄດ້ເຄື່ອງໂຕໃໝ່ເນາະ. ຄຳເວົ້າອີ່ຫຼີໃດ ອາລີ. ມາ ເພາະສະນັ້ນແລກກັນ ເອົາ ແມ່ນບໍ່? ຊິຕົວະຫຍັງ? ເອົາ ຈັບເບິ່ງ. ໂອ້ຍ ນາຍຢອກເຮົາ ບໍ່ຕົວະ. ເອົາ ໄປເບິ່ງກ່ອນເນາະ. ມາ ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວທາງນ້ອງເພິ່ນກ່ອນເນາະ. ກໍຍັງເຫັນເສົາເຮົານອນກຶ່ງດຶງຢູ່ຄືເກົ່າເດີພີ່ນ້ອງເດີເນາະ. ເປັນອີກເຄສໜຶ່ງພີ່ນ້ອງ ທີ່ທາງພໍ່ແມ່ພີ່ນ້ອງ FC ເພິ່ນທີ່ໃຫ້ຄວາມຫວັງເນາະ ຫຼືວ່າຢາກໃຫ້ທາງອີ່ຫຼ້າເພິ່ນເນາະ ນ້ອງປັອບນີ້ປະສົບຜົນສຳເລັດວ່າຊັ້ນ ພີ່ນ້ອງເອີຍ. ກະພາວະນາໃຫ້ທາງນ້ອງເພິ່ນໄດ້ເຮືອນໄດ້ຊານ ຫຼືວ່າໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເນາະ ໄດ້ຫຼາຍທ່ານ ໄດ້ຫຼາຍຊ່ອງທາງເດີພີ່ນ້ອງເດີ. ທາງບ່າວໂຕນກະລຸໂຕນທາງນ້ອງເພິ່ນຢູ່ພີ່ນ້ອງເນາະ ກະງຽບດົນແລ້ວເດ້ ຫຼັງຈາກທີ່ທາງທີມງານເຮົາໄດ້ປັບດິນປັບດອນເນາະ ຊື້ດິນຊື້ດອນໃຫ້ ແລ້ວກະໄດ້ສັ່ງເສົາມາໄວ້ໃຫ້ ກະຖືວ່າງຽບ. ທາງບ່າວໂຕນກະຍັງບໍ່ມີພີ່ນ້ອງເອີຍ ງົບທີ່ສົມທົບເຂົ້າມາເພີ່ມຕື່ມເນາະ. ກະຕັ້ງແຕ່ບ່າວໂຕນມາແຈ້ງນ້ອງເພິ່ນຮອບກ່ອນພຸ້ນແຫຼະ ໂຕທີ່ວ່າ 1,600,000 ຫັ້ນ ກັບໂຕລ້ານໜຶ່ງຫັ້ນ ລວມແລ້ວງົບນຳບ່າວໂຕນນີ້ມີຢູ່ 2,600,000 ພີ່ນ້ອງ ມີນະຕອນນີ້ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນ ພົບເຈີກັນເນາະພີ່ນ້ອງເນາະ. ໃນຄລິບນີ້ກະພໍດີບ່າວໂຕນກະວ່າຊິເຂົ້າມາຫາທາງນ້ອງເພິ່ນ ມື້ວານນີ້ກະບໍ່ໄດ້ເຂົ້າມາຊ້ຳພີ່ນ້ອງເອີຍ. ມື້ນີ້ກະຖືໂອກາດເຂົ້າມາຢ້ຽມຢາມຖາມຂ່າວເນາະ ທາງນ້ອງເພິ່ນພີ່ນ້ອງເອີຍ. ຄືຈັ່ງຊີ້ ທາງບ່າວໂຕນມີຂອງມາເຊີໄພທາງນ້ອງເພິ່ນ ພໍດີມີທາງຜູ້ໃຫຍ່ໃຈດີທາງຝັ່ງໄທເນາະ. ອັນນີ້ກ່ອນອື່ນທາງບ່າວໂຕນກະຂໍສະແດງຄວາມຍິນດີກັບນ້ອງເພິ່ນນຳອີກຮອບໜຶ່ງ. ພໍດີມີທາງອ້າຍເອກພີ່ນ້ອງເອີຍ ທີ່ທາງອ້າຍເພິ່ນກະໄດ້ຊ່ອຍມາເປັນຄັ້ງທີສອງແລ້ວເນາະ ແຕ່ວ່າຊ່ອຍມາໃນຮອບນີ້ເປັນອັນນີ້ພີ່ນ້ອງເອີຍ ທາງອ້າຍເພິ່ນໄດ້ເຫັນຄລິບທີ່ນ້ອງເພິ່ນເສົ້າເຫງົາຫງອຍ ທີ່ໂທລະສັບເພິ່ນເສຍ ຫຼືວ່າໂທລະສັບຕາຍນັ້ນເນາະ ທີ່ວ່າກະບໍ່ມີຊີວິດຊີວາວ່າຊັ້ນ. ທາງອ້າຍເພິ່ນເຫັນແລ້ວລຸໂຕນວ່າຊັ້ນເນາະ ແຕ່ກະໄດ້ຝາກເງິນມາໃຫ້ທາງບ່າວໂຕນນີ້ເປັນສະພານບຸນໃຫ້ ແລ້ວກະໄດ້ຊື້ໂທລະສັບໃຫ້ນ້ອງເພິ່ນເຄື່ອງ ຄື່ອງໜຶ່ງ ພີ່ນ້ອງເອີຍ. ທາງຕອນບ່າວຕູນຊື້ນະ ຍັງບໍ່ທັນໄດ້ ບໍ່ໄດ້ຖ່າຍຄລິບຖ່າຍຫຍັງດອກເນາະ ແລ້ວກະຊິມາເຊີໄພໃຫ້ນ້ອງເພິ່ນນີ້ແຫຼະ. ບໍ່ຮູ້ວ່າຊິເປັນຈັ່ງໃດແຫຼະ ພີ່ນ້ອງເອີຍ ອາການຂອງເພິ່ນ ທາງບ່າວຕູນກໍບໍ່ໄດ້ບອກໄດ໋. ຕົກໄປຢູ່ 3 ລ້ານກວ່າ ພີ່ນ້ອງເອີຍ. ບ່າວຕູນກໍເອົາຕາມທີ່ອ້າຍເພິ່ນບອກເນາະ ຊຳຊຸງ A07 ວ່າຊັ້ນ ພີ່ນ້ອງເອີຍ. ມັນທົນວ່າຊັ້ນເນາະ. ດຽວທາງບ່າວຕູນຊິເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ອາດຊິຊິມເວົ້າແດ່ໜ້ອຍໜຶ່ງ ຄລິບນີ້ກະ ຈັກຢູ່ໃສບຸ ພີ່ນ້ອງເອີຍ ຫາມັນກ່ອນເດີເນາະ. ໄປ ດຽວເຂົ້າຖາມຂ່າວໆນ້ອງເພິ່ນກ່ອນ. ຝົນກໍຊິຕົກພໍຝົນບາດນີ້ ປາດໂທ້ ຈັກຊິລົງຮຳເຮົາຍາມໃດກໍບໍ່ຮູ້ໄດ໋ ພີ່ນ້ອງເອີຍ. ໂອ້ໂຕ ບໍ່ແມ່ນມີສຸກປະຈັກດອກອັນນີ້ນະ ກົກຂອງນ້ອງປັອບບໍ່ນີ້ ເຮັດ ຮຽບຮ້ອຍ ບາດນີ້ຝົນຕົກເຮີ້ຍ ປາດໂທ້ ຝົນນຳລົງມາບາດນີ້. ໃສ ຢູ່ທາງໃດ? ເອີ ພຸ້ນເນາະ ຝົນຕົກບໍ່ບຸນ ຮຽບຮ້ອຍບາດນີ້. ເຮັດຫຍັງນັ້ນລະ? ຮະ? ແກງຫຍັງເຮີ້ຍ? ແກງໜໍ່ໄມ້ ແກງໜໍ່ໄມ້. ໂດຍ ແກງໜໍ່ໄມ້ ບໍ່ໃສ່ຢານາງ. ແມ່ນ ບໍ່ມີຢານາງເດ້. ໃສ່ຫຍັງຊັ້ນນັ້ນນະ? ມັນແກ້ວບໍ່? ໃສ່ຍອດ ໃສ່ໃບມັນແກ້ວ. ເອີ ລະຫວ່າງໃບມັນແກ້ວກັບໃບໝາກພິກ ໂຕໃດເຂັ້ມຂຸ້ນກວ່າກັນ? ກໍຄືກັນບໍ່? ເອີ ຢ້ານວ່າເນາະ. ເອົາ ສະບາຍດີເດີນ້ອງເດີ ສະບາຍດີ. ເອົາ ໜີບໄມໃຫ້ແດ່. ບໍ່ໄດ້ພໍ້ກັນຫຼາຍມື້ແຫຼະ. ເປັນຈັ່ງໃດ ຢູ່ດີມີແຮງຢູ່ລະຫວາ? ໂດຍ ລາວວ່າເມືອເຮືອນຫວາ? ເມືອແລ້ວ. ໂດຍ ເມືອພົ່ນຢາຂ້າຫຍ້າເດ້. ໂດຍ ຫາຂຶ້ນມາມື້ວານນີ້ວ່າຊິເຂົ້າມາຢ້ຽມຢູ່ຕອນແລງ ພັດບໍ່ໄດ້ມາຊ້ຳ. ໂດຍ ກໍເລີຍມາມື້ນີ້ລະ. ໂດຍ ລຸ້ນຢູ່ແຫຼະ ຢ້ານວ່າໄປໄຮ່ໄປສວນຊະດອກ. ໄປ ແຕ່ວ່າເມືອແລ້ວ ຈັກໂມງແລ້ວນີ້? ຮະ? ເມືອຕັ້ງແຕ່ 10 ໂມງ. ມາແຕ່ 10 ໂມງພຸ້ນນະ. ແມ່ນ. ເອີ ໄປສີດຢາເຂົ້າບໍ່? ໂດຍ ຢາເຂົ້າ ແຕ່ວ່ານ້ອງໄປຫາໜໍ່ໄມ້ ຫາກະມາເດ້. ນ້ອງເຈົ້າວ່າໄປຫາໜໍ່ໄມ້ນະ? ໂດຍ. ໂອ້ຍເນາະ ໄດ້ຫຼາຍເຕີບບໍ່? ບໍ່ຫຼາຍ ໜ້ອຍດຽວ. ບໍ່ຫຼາຍປານໃດ. ໂດຍ ແຕ່ກໍພໍກິນໄດ້ຢູ່. ເອີ ໂອ້ ເຮົາວ່າໃບມັນແກ້ວກັບໃບໝາກພິກນີ້ ຄືວ່າໂຕນີ້ປະຈັກຊິເຂັ້ມຂຸ້ນກວ່າ. ໃສ່ປົນນຳກັນ. ຮະ? ໃສ່ປົນ ໃສ່ປົນ ໃສ່ປົນນຳກັນເລີຍ. ໂດຍ. ມັນ ຫ້ວຍ ມັນຊິບໍ່ຕີກັນບໍ່ເຮີ້ຍ? ເປັນຫຍັງ? ເຍາະເນາະ ເຫັນວ່າກໍໄດ້ ໄດ້ເບິດ. ເອີ ຝົນກໍຢາກຕົກແລ້ວ. ຝົນຕົກແລ້ວເດ້ບາດນີ້ ຝົນນຳລົງມາລະບາດນີ້ພີ່ນ້ອງ. ບໍ່ລອດມື້ນີ້ ຝົນຕົກພີ່ນ້ອງເອີຍ. ເອີ ດຶງຢູ່ປະເລີຍເດີພອນ ປາດແຕ່ດຶງຢູ່ປະເຢິງປະເລີຍ ແກະໄວ້ປະເລີຍປະໄນປະໄດ. ແມ່ນຫຍັງ? ບໍ່ ເວົ້ານຳນ້ອງ. ໝ່ອງບໍ່ມີກໍບໍ່ໄດ້ມີໃດ ໃບຍານາງນີ້ເນາະ. ໂດຍ. ໝ່ອງມີນີ້ກໍມີຫຼາຍແທ້ເດ້. ໂດຍ. ເປັນບາງຈຸດບາງໝ່ອງຫັ້ນແຫຼະພີ່ນ້ອງເອີຍ. ໂດຍ. ເອົາ ດຽວໃຫ້ນ້ອງເພິ່ນເກັບໃບບັກພິກກ່ອນ ດຽວຈັ່ງມານັ່ງພູດຄຸຍນຳກັນຢູ່ພີ້ແຫຼະ. ຝົນຕົກແລ້ວຢ້ານໄມ້ປຽກນະ ບໍ່ໂຕນກໍໄດ້. ໂດຍ. ໂອ້ຍ ເອົາໂຕດົງ. ຫຶ? ບໍ່ມີຫຍັງ. ມີຫຍັງ? ມີຫຍັງເລາະຕົວລົງນີ້ຄືຫຍັງ? ເອົາໄວ້ໃນເຮືອນ. ເອົາໄວ້ໃນເຮືອນ. ແມ່ນ. ເອົາຫຍັງໄວ້ໃນເຮືອນ? ເກັບຜ້າແດ່. ເອີ ເກັບຜ້າເອົາໄປໄວ້ໃນເຮືອນ. ໂດຍ. ຢ້ານຝົນຕົກໃສ່. ໂດຍ. ເອີ ໄຄຢູ່ເນາະ. ເອີຍ ພີ່ນ້ອງເອີຍ ເບິ່ງຫັ້ນໜໍ່ໄມ້ນັ້ນ ແກງທ່ຽງບໍ່ນີ້? ແມ່ນ ຍັງບໍ່ທັນ ນ້ຳຍັງບໍ່ທັນເດືອດ. ໂອ້ຍ ອາດຈະມືດແດ່ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ເບິ່ງ ເປີດແພັດກ່ອນເດີຈັກໜ້ອຍ. ຍັງບໍ່ເດືອດເທື່ອ. ຍັງບໍ່ເດືອດຊ້ຳ. ໂດຍ. ແພັດກໍເອົາບໍ່ຢູ່ບາດນີ້ ຄວາມມືດເພິ່ນ. ໂດຍ. ນີ້ ຫາກະຕົ້ມນະນີ້. ແມ່ນ. ເອີ ຍາມໃດຊິໄດ້ກິນນະລະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ໃຊ້ເວລາແດ່ເນາະ. ໂດຍ. ເຮັດບາດນີ້ ຈາກຄົນຂາວກາຍເປັນຄົນດຳບາດນີ້. ເອົ້າ ມັນມືດເດ້. ແມ່ນເຫລອ? ເອີ ວ້າ ຂີ້ໄຟລົງນີ້ພີ່ນ້ອງເອີຍ. ເອີ ມັນດົນແລ້ວເດ້ ແບບຫຼາຍປີແລ້ວ. ເອີ ໂອ້ ລຸ້ນແບບ ລຳທຸກເມັດ. ໂດຍ. ເອົ້າ ນັ່ງພູດຄຸຍຢູ່ນີ້ແຫຼະເຮົາ ອອກໄປກໍຢ້ານຟ້າລົງຝົນຕົກພີ່ນ້ອງ. ໂດຍ. ຊິວ່າແນວໃດ? ອຶບ ໃຜ? ທຳຄວາມສະອາດບໍ່? ຢ່າມັນແຫຼະ ໄດ້ລະ. ໂອ້ຍ ເຮັດຫຍັງເດ້? ບໍ່ໄດ້ພໍ້ດົນເຕີບແລ້ວພີ່ນ້ອງເອີຍ. ຖາມໄຖ່ເພິ່ນກ່ອນບາດນີ້ເປັນຈັ່ງໃດ? ໂດຍ. ມີຂ່າວດີທາງໃດມາເພີ່ມເຕີມຢູ່ບໍ່ ຫຼືວ່າຈັ່ງໃດລະ? ໂດຍ. ຍັງງຽບຢູ່ບໍ່ ຫຼືວ່າຈັ່ງໃດ? ໂດຍ. ໄອ້ ກະບະກະເບາະພີ່ນ້ອງເອີຍ. ໂດຍ. ບໍ່ມີວີ່ແວວເລີຍນີ້ເນາະ. ໂດຍ. ເຮັດໄດ້ໃດເຮົາບາດນີ້? ມັນຊິໄດ້ແຕ່ເສົານີ້ບໍ່ຈັກລະ. ບໍ່ຮູ້ຄືກັນ. ຮະ? ເຮັດໄດ້ໃດຊັ້ນບາດນີ້ເຮົາ? ໂດຍ. ໄດ້ແຕ່ເສົານີ້ກະເອົາເນາະ. ເອົາ. ເຮັດໄດ້ໃດ? ເຮັດແນວໃດ? ມັນບຸນຮອດສ່ຳນີ້ກໍໄດ້ສ່ຳນີ້ກ່ອນ. ບຸນເຮົາບໍ່ຮອດເນາະ. ໂດຍ. ບໍ່ຕິແຫຼະ. ໂດຍ. ສຸດແຕ່ຢາກໃຫ້ໄດ້ທາງອ້າຍກໍໄດ້. ໂດຍ. ພາວະນາແຫຼະ. ໂດຍ. ແຕ່ເສົານັ້ນຍັງບໍ່ທັນແລ້ວເດີ. ໂດຍ. ຕີນເສົານະ. ໂດຍ. ຍັງບໍ່ທັນແລ້ວ. ອ້າຍແວະເຂົ້າໄປຖາມຢູ່ ງົບກໍຍັງບໍ່ມີຢູ່. ໃຈເຢັນເນາະ. ໂດຍ. ຕ່າງຖ້າແຫຼະພີ່ນ້ອງ. ໂດຍ. ຊິວ່າແນວໃດ? ມັນຄືມືດແທ້ເດ້ພີ່ນ້ອງເອີຍ. ອັນມືດບໍ່? ໂອ້ຍ ຂໍໂທດຂໍອະໄພຫຼາຍ ໆ. ໂດຍ. ແມ່ນ ແມ່ນວ່າຊິວ່າ ປ້າ ລາວເວົ້າຄືໜ້າເຮົາມັນຄືບໍ່ງາມແທ້ວ່າແລ້ວຫະ. ໂອ້ຍ ເອົາ ເປັນຈັ່ງໃດ ອັນ ຫຼັງຈາກທັງເຈົ້າບໍ່ໄດ້ຫຼິ້ນໂທລະສັບມານີ້ກໍ ຫ້ວຍ ຫຼາຍມື້ເດ້ເນາະ. ໂດຍ. ກໍໄດ້ຫຼິ້ນຢູ່ຕອນກາງຄືນນີ້ ແບບກາງເວັນກໍໄດ້ເບິ່ງຢູ່ ແບບເບິ່ງນຳລູກນຳບ່າວເດ້ ເພິ່ນມີໂທລະສັບ. ໂດຍ. ກໍເຂົ້າເຟສຂ້ອຍ. ເພິ່ນແບບເພິ່ນບໍ່ໄດ້ຫຼິ້ນເຟສເດ້. ບໍ່? ໂດຍ. ເວົ້າອີ່ຫຼີນະ? ໂດຍ. ອີ່ຫຼີ. ແຕ່ບໍ່ແມ່ນຂອງເຈົ້າເອງເນາະ? ໂດຍ. ແບບຂໍເບິ່ງນຳເພິ່ນແບບນີ້ ຈື່ລະຫັດເຟສ. ໂດຍ. ແລ້ວກໍເລີຍ ໂດຍ. ເຂົ້າເຟສ. ໂດຍ. ເຂົ້າໄປຫຼິ້ນ. ໂດຍ. ວ່າຢູ່ເນາະ. ໂດຍ. ຄືຈັ່ງວ່າເຫັນອ່ອນຢູ່ ນຶກວ່າ ໂອ້ ນ້ອງປັອບໄດ້ໂທລະສັບໃໝ່ແລ້ວບໍ່ວະ? ຍັງບໍ່ມີເທື່ອ. ບໍ່ມີເນາະລະ. ໂດຍ. ອັນນັ້ນຂໍເບິ່ງ ນຶກວ່າເຄື່ອງເກົ່ານະ ມັນເປັນແນວໃດ? ເອົາໄປແປງແລ້ວ ເອົາໄປແປງຕັ້ງແຕ່ມື້ມັນເສຍແລ້ວ. ບໍ່? ໄດ້ແລ້ວບໍ່? ບໍ່ໄດ້ນະ ບ່າວເອົາໄປຢູ່ຫວຽດພຸ້ນນະ. ເອົາໄປຫວຽດພຸ້ນ. ໂດຍ. ຢູ່ບ້ານດົງນີ້ເດ້ ຄືໄດ້ໄປຖາມເພິ່ນແລ້ວ. ເຂົາເອົາໄປຢູ່ບ້ານດົງ ແຕ່ເຂົາວ່າເອົາແພງເດ້. ເທົ່າໃດລະ? 400,000 500,000 ແຫຼະ. ປ່ຽນໜ້າຈໍຫັ້ນບໍ່? ໂດຍ. ແລ້ວເພິ່ນກໍເອົາໄປຢູ່ຫວຽດ ແລ້ວຄັນມີເງິນກໍໄປເອົາ. ເຫັນເຮົາຢາກປະໄວ້ດົນເລີຍເດ້ ເພາະວ່າເຮົາຍັງບໍ່ມີເງິນ. ເຫັນ ເທົ່າໃດເອົາໄປປ່ຽນຢູ່ຫວຽດ? ກໍ 400,000 ຄືກັນ ແຕ່ແບບເຮົາສາມາດປະໄວ້ດົນ ແລ້ວມັນຊິບໍ່ຫາຍເດ້. ມື້ໃດເຮົາມີເງິນແລ້ວເຮົາໄປເອົາ. ອ້າວ ຢູ່ນີ້ເດ້ຊະ? ຢູ່ນີ້ລະ ຄັນດົນລະ ເຂົາບອກວ່າບໍ່ໄດ້ ແບບເປັນເດືອນຈັ່ງຊີ້ເດ້. ບໍ່ຮູ້ຄືກັນ ຈັກຊິເປັນເດືອນ ຈັກຊິເປັນປີ. ຊິເວົ້າງ່າຍໆ ຖ້າວ່າເຮົາແປງຢູ່ບ້ານດົງນີ້ ກໍຄືຕໍ່ເມື່ອເງິນເຮົາພ້ອມ. ໂດຍ. ເອົາໄປແປງ ເອົາໄປສ້ອມແລ້ວ. ໂດຍ. ມີແຕ່ວ່າເພິ່ນນັດມື້ແລ້ວແມ່ນເຮົາໄປເອົາຈ່າຍເງິນເພິ່ນ. ໂດຍ. ເພາະວ່າ ຖ້າວ່າຢູ່ຫວຽດນີ້ເອົາໄປນີ້ ສົມມຸດວ່າເພິ່ນນັດທິດໜຶ່ງ ເຮົາບໍ່ມີເງິນນີ້ ເລື່ອນໄປອີກກໍໄດ້ຊີ້ບໍ່? ໂດຍ. ເພາະວ່າທາງນ້າບ່າວຂ້ອຍລຶ້ງນຳແດ່ເດ້ ກັບຄົນຫວຽດຫັ້ນ. ຮູ້ຈັກເພິ່ນນຳແດ່. ໂດຍ. ແລ້ວກໍເລີຍໄປປະໄວ້ພຸ້ນ. ໂດຍ. ຍາມໃດເອີຍຊິໄດ້ບາດນີ້? ກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເຫັນວ່າທາງນ້ອງຊາຍຂ້ອຍບອກວ່າຊິ ອັນນັ້ນຊິແບບວ່າຊິເອົາໃຫ້ ແຕ່ວ່າເພິ່ນຊິຫຼິ້ນ. ຮະ? ເພິ່ນຊິເປັນຄົນແບບໄທ ແຕ່ວ່າເພິ່ນບໍ່ໃຫ້ຂ້ອຍ. ນ້ອງ? ໂດຍ. ນ້ອງຊາຍເຈົ້າ? ໂດຍ. ຜູ້ຊາຍຫັ້ນບໍ່? ບໍ່ແມ່ນ ແບບເປັນນ້ອງຜູ້ນັ້ນອີກ. ນ້ອງຄົນໃດ? ຄົນ ນ້ອງສິນ. ເພາະວ່າມີນ້ອງຊາຍສອງຄົນຕິດກັນເດ້. ເພາະວ່າເພິ່ນຫັ້ນ ບາງເທື່ອເພິ່ນກໍໄປເຮັດວຽກນຳຄົນຢູ່ບ້ານນີ້ເດ້ ເພິ່ນມີນະ ເພິ່ນບອກວ່າຊິໄຖ່ ແຕ່ວ່າບໍ່ໃຫ້ຂ້ອຍຫຼິ້ນ ແຕ່ຖ້າຂ້ອຍມີເງິນກ່ອນແລ້ວຈຶ່ງຄືນເພິ່ນ ແລ້ວໃຫ້ຂ້ອຍຫຼິ້ນ. ເຂົາບອກວ່າແບບນີ້ ແຕ່ວ່າເພິ່ນຍັງຫາເງິນຢູ່ ຍັງບໍ່ໄດ້ຄືກັນ. ຊິເວົ້າງ່າຍໆ ຄືນ້ອງເຈົ້ານີ້ ຊິເປັນຄົນເສຍຄ່າໃຊ້ຈ່າຍໃນການສ້ອມໜ້າຈໍໂທລະສັບນີ້ ໂດຍ ກ່ອນ. ໂດຍ. ຖ້າວ່າໄຖ່ອອກມາແລ້ວກໍແມ່ນນ້ອງນະຫຼິ້ນກ່ອນເນາະ. ໂດຍ. ແລ້ວສາວ ຫຼືວ່າທາງເອື້ອຍນີ້ແມ່ນຊິບໍ່ໄດ້ຫຼິ້ນ. ໂດຍ. ຖ້າສົມມຸດວ່າເຈົ້າຫາເງິນໄດ້ມື້ໃດແລ້ວ ເອົາເງິນ 400,000 ນະຄືນໃຫ້ນ້ອງ. ໂດຍ. ໂທລະສັບນະເອົາມາໃຫ້ເຈົ້າ. ໂດຍ. ແມ່ນເປັນຂອງເຈົ້າບາດນີ້. ໂດຍ. ເຮັດໄດ້ບາດນີ້ ຮະ ເຮົາຊິຫາໃສບາດນີ້ເຮີ້ຍ? ບໍ່ຮູ້ຄືກັນ. ຮະ ບໍ່ຮູ້ຄືກັນ. ໂດຍ. ກະບາບກະເບາະເນາະ. ໂອ້ຍ. ມີແຕ່ຖ້າເຮົາມີເງິນພຸ້ນແຫຼະ. ຖ້າມີເງິນພຸ້ນແຫຼະເນາະ. ໂດຍ. ຈັກຍາມໃດ? ໂດຍ ບໍ່ຮູ້ຄືກັນ. ເພາະວ່າ ມີຄົນຈ້າງກໍໄປເສຍຫຍ້າກັບເຂົາກໍມີຢູ່. ເພາະວ່າທາງນ້ອງເພິ່ນນີ້ກໍຄືຮູ້ແຫຼະພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ເຮັດວຽກແລ້ວ ນະ ໂດຍ ຕອນນີ້ເນາະ. ໂດຍ. ຖືວ່າໄດ້ອອກມາຊ່ອຍວຽກຊ່ອຍງານທັງແມ່ເສຍຫຍ້າໝູກຫຍ້າມັນນີ້ແຫຼະ. ໂດຍ. ນ້ອງເພິ່ນກໍບໍ່ໄດ້ໄປເຮັດແລ້ວ. ໂດຍ. ກໍຂາດລາຍໄດ້ແຫຼະ ຄືວ່າຫັ້ນແຫຼະ. ໂດຍ. ນະ ເລື່ອງເງິນເລື່ອງຄຳນີ້ກໍໄດ້. ໂດຍ. ແຕ່ກ່ອນນີ້ວ່າເຮົາຍັງພໍໄດ້ເຮັດວຽກຢູ່ໃນໂຮງງານຫັ້ນເນາະ. ໂດຍ. ໝ່ອງນ້ອງເພິ່ນເຄີຍເຮັດຫັ້ນພີ່ນ້ອງ. ໂດຍ. ກໍຍັງພໍໄດ້ຈຸນເຈືອ ໄດ້ພໍໄດ້ໃຊ້ໄດ້ສອຍຢູ່ເນາະ. ໂດຍ. ແຕ່ນີ້ນ້ອງເພິ່ນອອກມາແລ້ວບາດນີ້. ໂດຍ. ແລ້ວກໍບໍ່ໄດ້ມີລາຍໄດ້ເຂົ້າມາເລີຍນະ ຊິເວົ້າແລ້ວກໍ ໂດຍ ເຮົາຊິຫາຫຍັງສະບາດນີ້? ຫາຫຍັງຂາຍ? ບາງເທື່ອກໍຫາໜໍ່ໄມ້ຫັ້ນເນາະ ໜໍ່ໄມ້ຫຼາຍກໍຫາໜໍ່ໄມ້ຂາຍຢູ່ວຽດເອົາ. ແລະຍາມນີ້ໜໍ່ໄມ້ຍັງບໍ່ທັນຫຼາຍ ເຮົາກໍແບບວ່າເສຍຫຍ້ານຳແມ່ກ່ອນ ແລ້ວບາງມື້ເຂົາເຈົ້າຈ້າງ ເຮົາໄປຮັບຈ້າງເພິ່ນກ່ອນ. ໂດຍ. ກໍມີແຕ່ສ່ຳຫັ້ນ. ໂອ້ຍເນາະ ເຮັດແນວໃດຊັ້ນບາດນີ້? ໂດຍ. ອ້າຍມີຂໍ້ແລກປ່ຽນຢ່າງໜຶ່ງໄດ້ບໍ່? ຖ້າສົມມຸດວ່າອ້າຍຊິຊື້ໂທລະສັບໃຫ້ນີ້. ແມ່ນບໍ່? ອ້າຍມີຂໍ້ແລກປ່ຽນຢ່າງໜຶ່ງໄດ້ບໍ່? ແລກປ່ຽນຫຍັງ? ອ້າຍຊິຊື້ໂທລະສັບເຄື່ອງໃໝ່ໃຫ້ເຈົ້າ ອ້າຍຂໍເຄື່ອງເກົ່າຄືນໄດ້ບໍ່? ເຄື່ອງເກົ່າບໍ່? ໄດ້. ໄດ້ບໍ່? ໄດ້ ແຕ່ຕ້ອງໄປເອົາ. ເວົ້າອີ່ຫຼີ? ອີ່ຫຼີ. ໄດ້. ຊ້ອມແລ້ວບໍ່ດຽວນີ້ນະ? ກໍບໍ່ຮູ້ຄືກັນ ແຕ່ວ່າປະໄວ້ດົນແລ້ວເດ້ ຕັ້ງແຕ່ໂທລະສັບເສຍພຸ້ນນະ ເອົາໄປບ້ານດົງ ແລ້ວກໍເອົາໄປຢູ່ວຽດອີກ. ຈັກມື້ແລ້ວນະ? ກໍຕັ້ງແຕ່ອ້າຍມາ ຕັ້ງແຕ່ນ້ອງບອກອ້າຍ. ແຕ່ມື້ນັ້ນພຸ້ນ? ໂດຍ. ແລ້ວເຈົ້າໃຫ້ລະບ່າວເຈົ້າເອົາໄປບັດນີ້? ໂດຍ. ຢູ່ບ້ານດົງແບບວ່າເຂົາປ່ຽນໄວເດ້ ຄັນເຮົາປ່ຽນປະມານ 11 ໂມງນີ້ ຕອນແລງກໍໄປເອົາ. ຢູ່ບ້ານດົງນີ້? ໂດຍ. ແຕ່ວ່າເຮົາພັດບໍ່ມີເງິນ. ແມ່ນ. ເຮັດແນວໃດເຮົາຈະຮູ້ວ່າເພິ່ນສ້ອມໃຫ້ແລ້ວບໍ່ ຫຼືຍັງ? ເຮັດແນວໃດເຮົາຈຶ່ງຊິຮູ້ຄຳຕອບ? ມີເບີໂທຢູ່ບໍ່? ບໍ່ມີ ມີແຕ່ໄປເບິ່ງ. ມີແຕ່ໄປຈອບເອົາ. ໂດຍ. ແຕ່ເຂົາເຈົ້າບອກວ່າກະຊິແປງໃຫ້ ແຕ່ວ່າມື້ໃດມີເງິນກະໄປເອົາ ມື້ໃດບໍ່ມີກະປະຢູ່ນີ້ກ່ອນກະໄດ້. ເຮັດແນວໃດຊັ້ນບາດນີ້ພີ່ນ້ອງ? ເບີທາງເຈົ້າຂອງຮ້ານເພິ່ນກໍບໍ່ມີບໍ່? ບໍ່ມີ ແຕ່ຕອນນັ້ນ ນ້າບ່າວເຈົ້າມີຢູ່ບໍ່? ກໍບໍ່ຮູ້ຄືກັນ ເພາະວ່າເພິ່ນຫັ້ນໄປວຽດແລ້ວ ໄປແບກນ້ຳຕານ. ນ້າບ່າວເຈົ້ານະ? ໂດຍ ຫາກໍໄປມື້ນີ້ ໄປແຕ່ເຊົ້ານີ້. ເຮັດແນວໃດຊັ້ນບາດນີ້ພີ່ນ້ອງ? ດີໃຈ ຊິເອົາໄປເອົາວ່າ ໄປແມ່ ໄປເອົາມາໃຫ້ອ້າຍ. ຕອນແລງກ່ອນ. ນະ ໄປເອົາມາແມ່. ດຽວນີ້ເລີຍບໍ່? ເອີ ເຄື່ອງນັ້ນມາປຶບ ດຽວອ້າຍຊິຊື້ເຄື່ອງໃໝ່ໃຫ້. ແມ່ນບໍ່? ເຮົາບໍ່ມີລົດໄປ. ເອົາ ເຮັດແນວໃດກະ ອັນນີ້ ໂຕນີ້ນີ້ ຂຶ້ນຢູ່ກັບຄວາມສາມາດເຈົ້າແລ້ວບັດນີ້ ເຈົ້າຊິເຮັດແນວໃດ ເຈົ້າຊິຫາລົດໃສກໍແລ້ວແຕ່ເຈົ້າໂຕນີ້. ບໍ່ມີລົດ ນ້າບ່າວມາ ຄືກັບມາເຊົ້ານີ້ກໍມີຢູ່. ຄັນນ້າບ່າວບໍ່ໄດ້ມາເຮືອນ ກໍຖືວ່າບໍ່ມີລົດເລີຍ. ເຮັດແນວໃດບາດນີ້? ແນວໃດເນາະ? ຄວາມສາມາດເລີຍໂຕນີ້. ແມ່ນບໍ່? ຕອນແລງກ່ອນ. ແລ້ວແຕ່ໂຕ ໂຕຊິໄປຈັກໂມງກໍແລ້ວແຕ່. ແມ່ນບໍ່? ເຄື່ອງນັ້ນມາຮອດໄວນີ້ ອ້າຍກໍຊິໄປຊື້ມາໃຫ້ໄວ. ແມ່ນບໍ່? ເອົາ ເລືອກເອົາ. ກໍມີແຕ່ຕອນແລງຫັ້ນແຫຼະ. ຮະ? ຊິໂທຫານ້າບ່າວ ເພາະວ່າດຽວນີ້ນ້າບ່າວເຮັດວຽກຢູ່ເດ້. ຕອນນີ້ບໍ່? ໂດຍ. ນ້າບ່າວເຈົ້ານະ? ໂດຍ. ເອົາ ເວົ້າດີເດ້ ບໍ່ໄດ້ຕົວະເດ້ນີ້. ບໍ່ໄດ້ຕົວະ. ເວົ້າແທ້. ອ້າຍນີ້ເວົ້າແທ້. ອີ່ຫຼີບໍ່? ອີ່ຫຼີ ຊິຕົວະຫຍັງ? ຊິຊື້ໃຫ້. ເຫັນເຈົ້າບໍ່ມີໂທລະສັບລູກໂຕນ. ອ້າຍຖືກເລກບໍ່? ບໍ່ຖືກແລ້ວ ກໍຊິຊື້ໃຫ້ ເງິນເດືອນອ້າຍອອກເດ້. ເອົາແມ່ນບໍ່? ອີ່ຫຼີຕິ? ອີ່ຫຼີ ບໍ່ຕົວະ. ຄັນຊັ້ນຕອນແລງກ່ອນ. ໄປເອົາມາໃຫ້ອ້າຍເດີ ເຄື່ອງຫັ້ນເດີ. ໂດຍ. ຖ້າວ່າເພິ່ນສ້ອມແລ້ວກໍຖາມເບິ່ງລາຄາເດີ ວ່າເພິ່ນສ້ອມ ໂດຍ ເບິດເທົ່າໃດ. ໂດຍ. ແຕ່ສົມມຸດວ່າເພິ່ນບໍ່ທັນໄດ້ສ້ອມກໍເອົາມາ. ໂດຍ. ໃຈ ໄດ້ຫຼິ້ນໂທລະສັບແລ້ວ ຊິບໍ່ຍາດນຳນ້ອງຫຼິ້ນແລ້ວ. ບໍ່? ໂດຍ. ຊິບໍ່ຍາດນຳນ້ອງແລ້ວບັດນີ້ເນາະ. ໂດຍ. ບໍ່ຍາດນຳລູກນຳຫຼານບັດນີ້. ໂດຍ. ແຕ່ຕ້ອງເອົາມາກ່ອນໃດ. ໂດຍ. ຖ້າເຄື່ອງບໍ່ມານີ້ກໍບໍ່ຟ້າວຊື້ໃຫ້ ອ້າຍກະ. ແມ່ນບໍ່? ໂດຍ ໄດ້ ໄດ້ເນາະ. ຊິມີຫຍັງອີຫຍັງ ເຄື່ອງເພແລ້ວ. ເພກໍຢ່າມັນດອກ. ໂດຍ. ໃຫ້ເນາະ. ໃຫ້. ບໍ່ຖາມເຈົ້າບໍ່ ຊິເອົາໄປເຮັດຫຍັງ? ເອົາ ລະວ່າຊິເອົາໄປເຮັດຫຍັງ? ອ້າຍກໍຊິເອົາໄປໂຢກ ເພິ່ນກໍມີຢູ່ຫວຽດ ເພິ່ນຫາເອົາອັນນັ້ນນີ້ມາແລກ ມີໂທລະສັບຮ້າງບໍ່ ມາແລກຖ້ວຍເດີ. ເຫັນຢູ່ມື້ນັ້ນນະ. ທາງຍ່າຂ້ອຍແຫຼະ. ໄດ້ກະສາມໂຕນ້ອຍໆອັນໜຶ່ງ. ອັນນີ້ ແມ່ນບໍ່? ມັນບໍ່ຄຸ້ມເດ້. ຢ່າມັນ ບໍ່ເປັນຫຍັງ. ໂດຍ. ໄດ້ ໂອເຄເນາະ. ໂດຍ. ບໍ່ ເຈົ້າໄປຖາມຢູ່ບ້ານດົງນີ້ 400,000 ຊັ້ນບໍ່ ເພິ່ນວ່ານະ? ໂດຍ. 400,000. ແຕ່ວ່າເພິ່ນຢາກໄດ້ໄວເດ້ ເພິ່ນຊິໄປ ແລະເຮົາເຫັນແບບທາງຄົນຢູ່ບ້ານຄົນນີ້ແບບປະດົນ ແລ້ວບັດນີ້ແບບເຂົາຂາຍຖິ້ມເດ້. ແລ້ວເຮົາກໍເລີຍແບບວ່າບໍ່ຢາກປະດົນເດ້. ໂຢ ຂອງແນວເອົາໄປແລ້ວ ເອົາໄປສ້ອມພັດ ມັນເກີນກຳນົດເພິ່ນ ຫຼືວ່າ ແມ່ນ ຜັດໝາຍແລ້ວມັນບໍ່ໄປເອົາ. ແມ່ນ ເທື່ອເພິ່ນກໍ ເຂົາບອກວ່າທິດໜຶ່ງ ແລ້ວທິດໜຶ່ງບໍ່ໄດ້ໄປເອົາ ແລ້ວເຂົາຂາຍຖິ້ມເລີຍ. ເຮົາຢ້ານບໍ່ມີເງິນ ເຮົາກໍເລີຍປະຢູ່ຫັ້ນກ່ອນ. ແລ້ວເພິ່ນກໍແປງໃຫ້ ເພິ່ນວ່າແບບນີ້ ແຕ່ຂ້ອຍບໍ່ຮູ້ຄືກັນ ຈັກເພິ່ນແປງຫຼືເພິ່ນບໍ່ແປງ. ມີແຕ່ເຮົາມີເງິນມື້ໃດໄປເອົາມື້ຫັ້ນເລີຍ ເພິ່ນບອກແບບນີ້. 400,000 ກີບ. ໂດຍ. ປະມານ 500-600 ໂດຍ ເນາະ 600 ນີ້ແຫຼະ ເປັນເງິນໄທກໍປະມານນີ້ແຫຼະ ພີ່ນ້ອງເອີຍ. ຄັນເຮົາບໍ່ມີກໍມີແຕ່ຖິ້ມຢູ່ຫັ້ນເລີຍ. ເຮົາບໍ່ມີຖິ້ມຫັ້ນເລີຍ. ໂດຍ. ໃຫ້ເຂົາເຈົ້າຂາຍກໍໄດ້ ຄັນເຂົາເຈົ້າແປງແບບປ່ຽນໜ້າຈໍເບິດແລ້ວເດ້ ເຫັນບໍ່? ມັນບໍ່ຍາກດອກ. ມີແຕ່ເຮົານີ້ແຫຼະບໍ່ມີເງິນ. ຂ້ອຍກໍເວົ້ານຳນ້ອງຂ້ອຍ ເຫັນເຈົ້າມີເງິນເຈົ້າກໍໄປເອົາ ໄປໄຖ່ເອົາມາ. ໂດຍ. ມາດິນລົດຕິ. ໂດຍ. ດຽວເອື້ອຍຫາເງິນໄດ້ ດຽວຊິໄປໄຖ່ເອົານຳເຈົ້າຄືນ. ໂດຍ. ຄັນນ້ອງເຮົາເອງມັນກໍຍັງໄຄແດ່ ເຫັນບໍ່? ບໍ່ຍາກດອກເນາະ. ໂດຍ. ຂໍ ເພາະວ່າຂອງນ້ອງເຮົາກໍຊ່ຳຂອງເຮົາແຫຼະເນາະ. ໂດຍ. ເພິ່ນວ່າ ຄືກັບລູກນ້າບ່າວຫັ້ນເດ້ ສະຫຼັບກັນໄປສະຫຼັບກັນມາ. ພໍໄດ້ດິ້ນ ພໍໄດ້ເບິ່ງນຳເນາະ. ໂດຍ. ເຮັດຈັ່ງໃດດີບາດນີ້ ຝົນກໍຊິຕົກບໍ່ຝົນບາດນີ້. ຮູ້ຄືກັນ. ພິຈາລະນາເບິ່ງເດີ. ໂດຍ. ຊ່ວງນີ້ກໍຢູ່ໃນຊ່ວງເວລາທ່ຽງຫາບ່າຍ. ຝົນນີ້ບໍ່? ບໍ່ແລ້ວ ເວລານີ້ແຫຼະ. ຝົນຕົກນີ້? ບໍ່ ບໍ່ແມ່ນເວລາຝົນຕົກແຫຼະ ເວລາ ນະຕອນນີ້ແຫຼະ ທ່ຽງຫາບ່າຍ. ແລະຊິເຮັດໃດຫັ້ນນາ ເຈົ້າຊິວາງແຜນແບບໃດ? ເຈົ້າຊິຫາໝູ່ ໃຫ້ໝູ່ພາໄປຊາຍແດນໄປເອົາໂທລະສັບມາບໍ່? ໝູ່ກໍບໍ່ມີຄືກັນ ບໍ່ມີ ຫຼືວ່າເຈົ້າຊິຫາຢືມລົດໄປຂີ່ໄປເອົາບໍ່ ຫຼືວ່າແນວໃດ? ກໍມີຢູ່ລົດຄົນຢູ່ບ້ານຢູ່ ແຕ່ວ່າລົດເຂົາຍັງໃໝ່ ແລ້ວແຖມແບບເຮົາເອົາເຂົາໄປຢູ່ຫວຽດ ແລ້ວຢ້ານເຂົາເຈົ້າເອົາ. ບໍ່? ເປັນລົດເຮົາເອງ ແບບມັນກໍຍັງໄຄແດ່. ໂອ້ຍ ບໍ່ໄດ້ໂທມາ ແປັບໜຶ່ງເດີ. ໂດຍ. ໂດຍ ສຳບາຍດີ ຢູ່ເຮືອນນ້ອງປັອບເດີ. ໂດຍ. ຍັງ ມາແວະມາຫານ້ອງເພິ່ນກ່ອນ. ໂດຍ ໂດຍ ໂອເຄ. ພໍດີທາງບໍ່ໄລໂທມາພີ່ນ້ອງເອີຍ. ຖາມວ່າຢູ່ໃສວ່າຊັ້ນ. ໂດຍ. ຢູ່ເຮືອນນ້ອງປັອບວ່າ. ເຮັດບາດນີ້ຄິດໜັກນີ້ ແນມຊ້າຍແນມຂວາ ຢູ່ຊິຫາລົດໃສເດ້ລາວວ່າ. ໂດຍ. ແຕ່ລົດອ້າຍບໍ່ໃຫ້ໄດ໋ ອ້າຍຂີ່ໄປວຽກຢູ່. ໄປວຽກ ແຖມເອົາໄປວຽກນີ້ ໂອ້ຍ ຄົນຫວຽດເຫັນແປັບດຽວນີ້ ເຂົາແລ່ນຕາມເຮົາໂລດແມ່ນບໍ່? ຮະ? ລົດແບບອ້າຍຄືອ້າຍນີ້. ແບບລົດອ້າຍນີ້ໄດ໋ ລົດຈັກອ້າຍນີ້ໄດ໋. ເຫັນແບບ ມັນເປັນຂອງໄທບໍ່? ຂອງໄທ. ຂອງລາວກໍບໍ່ໄດ້ ຄັນເຂົາເຈົ້າເຫັນແບບລົດເຮົາໄປຈັ່ງຊີ້ແລ້ວ ເພິ່ນຊິຮູ້ໂລດວ່າເຮົາເປັນຄົນລາວເດ້. ແລ້ວເພິ່ນຊິຖາມຫາແບບບັກຫຼາຍໆ. ຖາມຫາຫຼາຍຢ່າງ. ແມ່ນລະ ແບບບາງເທື່ອເຂົາກໍເອົາເດ້. ໃຊ່ ຊ່າງເວົ້າແທ້. ຂອງອ້າຍມັນຖືກຕ້ອງເບິດເດ້ລະ. ຖືກຕ້ອງ ມັນກໍຕ້ອງເອົາ ມັນທຳຜ່ານດ່ານເດ້. ເອົາຫຍັງ ເກັບຫຍັງນະ? ເພິ່ນມີຫຍັງແດ່? ເອົາ ອ້າຍຖາມກ່ອນ. ກໍບໍ່ຮູ້. ບ່າວຕູນກໍຢາກຮູ້ຄືກັນ ເພາະວ່າຖືວ່າເປັນຄວາມຮູ້ເລີຍກໍວ່າໄດ້. ກໍ ຖາມນ້ອງເພິ່ນກ່ອນ. ຈະລາຈອນ ເຫັນຈະລາຈອນຕ້ອງຢຸດເຮົາຢູ່ແລ້ວ ເຮົາເຂົ້າ ເຈົ້າໜ້າທີ່ເພິ່ນນີ້ບໍ່? ແມ່ນ. ເຮົາເຂົ້າແບບ ເຂົ້າຢູ່ປະເທດເພິ່ນແລ້ວມີຖືກຕ້ອງບໍ່? ວ່າແນວໃດ? ໜຶ່ງ ສົມມຸດວ່າ ເອົາ ຍົກຕົວຢ່າງ ຄືອ້າຍຂີ່ລົດອ້າຍໄປນີ້. ໂດຍ. ອ້າຍຂີ່ໄປຮອດ ຕ້ອງໄປທາງດ່ານແມ່ນບໍ່? ພົມແດນນີ້ ລະດັບແລກນີ້ເພິ່ນກວດບໍ່? ກວດ. ກວດເບິ່ງເອກະສານລົດເຮົານີ້. ເອກະສານລົດມັນກະຕ່າງຫາກອີກ. ແມ່ນ ແລ້ວບັດນີ້ເຮົາຕ້ອງມີໃບຫຍັງ ຫຼືວ່າໃບແບບເຮົາໄປດິນ ໃບຂ້າມດ່ານນັ້ນບໍ່? ຂ້າມໄປຝັ່ງນັ້ນຫັ້ນບໍ່? ແມ່ນ. ເພິ່ນຊິໄລ່ແບບ ຂະໜາດລົດຫວຽດນະ ເພິ່ນຍັງໄລ່ແບບ ດຽວຈັກໜ້ອຍລະບໍ່ມີເກັງ ບໍ່ມີປ້າຍ ຫຼືວ່າບໍ່ມີອີ່ຫຍັງ ແບບບໍ່ໃສ່ໝວກອີ່ຫຍັງຕ່າງໆ ຈັ່ງຊີ້ນະ. ເຫັນເຂົາເຈົ້າຈັບແລ້ວຖືວ່າ ເອີຍ ບໍ່ລອດ. ແມ່ນແຫຼະ ຄຳວ່າບໍ່ຄົບ ເຮົາຕ້ອງເສຍ. ຄຳບໍ່ຄົບແນວນັ້ນນັ້ນ ອາດຈະອັນນັ້ນຫຼາຍ. ແມ່ນ. ແຕ່ວ່າຂອງອ້າຍມັນພັດເອກະສານກໍຄົບ. ແມ່ນ. ໃບຂັບຂີ່ອ້າຍກໍມີ. ໂດຍ. ໃບເສຍທາງອ້າຍກໍມີ. ກໍໄປໄດ້. ໄດ້ບໍ່ ຈັ່ງແບບຊັ້ນນະ? ໂດຍ. ເຮົາບໍ່ຕ້ອງຂໍຫຍັງບໍ່? ກະເຮົາໄປທາງດ່ານລະເອົາບັດໃຫ້ເພິ່ນເບິ່ງແມ່ນບໍ່? ເອົາ ຄັນເພິ່ນໃຫ້ໄປເຮົາກໍໄປໄດ້. ແລ້ວແບບບາງຄົນສ່ວນຫຼາຍແບບເຂົາເຈົ້າບໍ່ໃຫ້ໄປບໍ່ ຈັ່ງໃດ. ເພາະວ່າດຽວນີ້ຫັ້ນຄົນແບບມາສົ່ງແບບ ເຂົາບໍ່ມັກແບບຢ້ານເຮົາເອົາຫຍັງແບບຕ່າງໆ ແບບນີ້ ແນວມັນຜິດກົດໝາຍຫັ້ນ. ແມ່ນ. ຄົງຊິໄດ້ຢູ່ດອກເນາະ ເບິ່ງນີ້ເນາະ ຂອງລົດອ້າຍເນາະ. ໂດຍ. ເພາະວ່າມັນເປັນຂອງໄທ ແລ້ວກໍຖືກຕ້ອງຕາມກົດໝາຍຫັ້ນນະ. ໂດຍ. ບໍ່ແມ່ນເຖື່ອນໃດ໋. ໂດຍ. ແຕ່ສ່ວນຫຼາຍເຂົາຊິໄປທາງລັດເອົາ. ມີທາງລັດພ້ອມ? ໂດຍ. ບໍ່ມີເຈົ້າໜ້າທີ່ເພິ່ນລັດບໍ່ຊັ້ນລະ? ມີ ແຕ່ແບບວ່າທາງດ່ານສ່ວນຫຼາຍເຂົາເຈົ້າບໍ່ໃຫ້ໄປ. ເຂົາຊິໃຫ້ໄປທາງລັດເອົາ. ເນາະ ຄັ້ງນີ້ເດຊະ. ໂດຍ. ເອົາ ຈັ່ງໃດກໍຕາມແຕ່ ໂດຍ. ຖ້າວ່າອັນນັ້ນແຫຼະກໍຫາວິທີເອົາ. ຄຳວ່າໄປເອົາມາປຶບ ອ້າຍກໍຊິໄປຊື້ໃຫ້ປັບ. ແມ່ນບໍ່? ຫາກ່ອນ. ເຄື່ອງເກົ່າຈະມາປຶບ ອ້າຍກໍຊິເອົາເຄື່ອງໃໝ່ໃຫ້ປັບ. ເອົາແລ້ວ ຄັນເຂົາເຈົ້າແປງໃຫ້ແລ້ວບໍ່? ຄັນເພິ່ນແປງແລ້ວ ຊິຈ່າຍໃຫ້ບໍ່? ຄັນເພິ່ນແປງແລ້ວ ອ້າຍກໍຊິຈ່າຍໃຫ້. ຈ້າ. ເບິດເທົ່າໃດ 4 ແສນ 5 ແສນ ກໍວ່າກັນ. ໂດຍ ແຕ່ວ່ານັດກັນວ່າ 4 ແສນ. ນັດເພິ່ນໄວ້ ຄຸຍກັນໄວ້ນະ 4 ແສນ. ໂດຍ. ໂອເຄ 4 ແສນກໍຊິຈ່າຍ. ໂດຍ ໄດ້. ແລກກັນ. ໂດຍ. ອ້າຍຊິເອົາເຄື່ອງໃໝ່ໃຫ້. ເອົາ ແມ່ນບໍ່? ເອົາແລ້ວເຄື່ອງເກົ່າເຮົາ ເຄື່ອງເກົ່າກໍອ້າຍກໍເອົາແຫຼະ. ເອົາແມ່ນບໍ່? ໄດ້. ເອີຍ ພີ່ນ້ອງເອີຍເນາະ. ໂດຍ. ເອົາດີບໍ່ ຖ້າສົມມຸດອ້າຍຊື້ໃຫ້? ເອົາຕົວເນາະ. ເອົາດີ. ແມ່ນ. ເວົ້າເອົາດີນະ. ອີ່ຫຼີ. ເພາະວ່າໂຕເກົ່າຈັ່ງໃດເຮົາຫຼິ້ນມັນກະ ມັນບໍ່ມ່ວນແລ້ວ. ມັນຄ້າງເດ້. ມັນຄ້າງແຫຼະ. ແມ່ນ ເຖິງເຮົາຊິແປງໜ້າຈໍມັນກໍຕ້ອງຄ້າງຢູ່ແລ້ວ ເພາະວ່າມັນຮ້ອນໄວເດ້. ແນ່ນອນແຫຼະ ຄຳວ່າເຮົາໄດ້ປ່ຽນໄດ້ຫຍັງມັນແລ້ວນະ ເນາະ. ໂດຍ. ເອົ້າ ມີແຕ່ວ່າພຸ້ນແຫຼະ ຄືອ້າຍເວົ້ານັ້ນເດີ. ໂດຍ. ຖືວ່າມາໃຫ້ຄຳຕອບແລ້ວ. ໂດຍ. ເດີ. ໂດຍ. ຖືວ່າໄດ້ບອກ ແລ້ວວ່າຊິເມືອແລ້ວບໍ່? ໄປເອົາມັນມີຢູ່ທ້າຍລົດ ອັນບ່າວບຸນກ່ອນ. ພໍດີອ້າຍຊື້ມາ ປັດລືມຖືມາຊ້ຳ. ໄປເອົາໃໝ່. ໂອເຄ ຝົນກໍຕົກພໍຝົນບາດນີ້ ມາ. ໂອ້ ໂອ້ຍ ຝົນຕົກບໍ່ຝົນ ປັອບເອີຍ ບາດນີ້ ເບິ່ງໄມ້ໃຫ້ປຽກເດີ. ໂດຍ. ໂອເຄ ມາ ອຶບ ເອົາ ຈັກເຫຼືອຈັກຫໍ່ແຫຼະ ພີ່ນ້ອງເອີຍ ເບິ່ງກ່ອນ ຢູ່ທ້າຍນັ້ນລະ ອຶບ ຢູ່ໃສລະ? ຢູ່ຝັ່ງ ມາ ມາ ເພາະວ່າອ້າຍອັນເອົາມືບັງແມ່ໄມ້ໄວ້ຢູ່ ເອົາລົງມາ ມີຈັກຫໍ່? ຮຶບ ຂຶ້ນ ຂຶ້ນເລີຍ ໂອເຄ ເອົາລົງມາ ເຫຼືອຈັກຫໍ່ນັ້ນ? ຫົກ. ຮະ? ຫົກ. ຫົກບໍ່? ແມ່ນ. ເບິ່ງໃຫ້ ເປີດລົດກ່ອນ ໂອເຄ ໂອ້ຍ ໄປທາງນັ້ນ ອຶບ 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 ຝົນຕົກ ຝົນຕົກ ເສື້ອເຮົາເປື້ອນເບິດເລີຍ ມາພີ້ລະ ຝົນຕົກແລ້ວ ອຶບ ເອົາ ໃຫ້ມີຂອງຂວັນໃຫ້. ໂດຍ ຂອບໃຈ. ເອົາ ຖືໄປກ່ອນ ໄປເຂົ້າຝົນ ເຂົ້າຊົນຢູ່ໃນພຸ້ນໄປ ໄປ ຝົນ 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 ພີ່ນ້ອງເອີຍ ນີ້ ໄປ. ໄປ ໄປ ຮຶບ ລັອກແລ້ວບໍ່? ໂອເຄ ໄປ ຮຶບ ອ້າຍເລືອກຢາມຢູ່ດຳໄໝ? ຢູ່ນີ້ກໍໄດ້ນີ້ ບ່ອນນີ້ບໍ່? ຢ້ຽມ ຫຼົບຝົນກ່ອນພີ່ນ້ອງເອີຍ ນັ່ງລົງ ໝ່ອງມັນແຈ້ງນີ້ແຫຼະ ນັ້ນແຫຼະ ຕະກູ ອ້າຍ ເນາະ ເຈົ້າວ່າບໍ່ມີການ້ຳຮ້ອນຊັ້ນບໍ່? ບໍ່ມີເລີຍ ບໍ່ມີ. ອ້າຍຊື້ການ້ຳຮ້ອນມາໃຫ້ເດີ. ເອົາແມ່ນບໍ່? ນີ້ມີຄົບແລ້ວເຮືອນຂ້ອຍ ນະ ເພາະວ່າມື້ຫັ້ນຫັ້ນ ທາງເບົາລີເພິ່ນກໍຊື້ໝໍ້ໜຶ້ງເຂົ້າບໍ່? ໝໍ້ຫຸງເຂົ້າຫັ້ນ ໂດຍ ແລ້ວກະກັບເຂົ້າເຈົ້ານຳ. ມື້ນີ້ມີໝໍ້ຕົ້ມນ້ຳຮ້ອນອີກ ການ້ຳຮ້ອນ ອັນນີ້ມີຄົບ. ລຸ້ນນີ້ສຽບປັບບໍ່ຫຼົ່ນ ແມ່ນບໍ່? ຊົ່ວ ໄດ້ກິນເລີຍນ້ຳ ໂອ້ ນ້ຳຮ້ອນໄວ ໂດຍ ຕົ້ມໝີ່ຕົ້ມຫຍັງ ແມ່ນ ພໍດີເລີຍ ແບບເຮືອນເຮົາແບບມັນອັນນັ້ນເດ້ ບ່ອນເຮັດກິນ ເຮັດກິນບໍ່ໄດ້ ແລ້ວແບບມີແຕ່ເຮົາອາໄສຕົ້ມນ້ຳຮ້ອນເອົາ ຊິບໍ່ໄປເຮັດກິນ ມີເຮືອນຍ່າເຮົາອີກແລ້ວ ເພາະວ່າ ບໍ່ວິດເຮືອນຍ່າອີກເດ້ເນາະ ຄຳວ່າ ແມ່ນ ວັນນັ້ນເນາະ ເພາະວ່າບາງມື້ຫັ້ນ ຍ່າຂ້ອຍບາງເທື່ອກໍຕົ້ມເຂົ້າ ບາງເທື່ອກໍເຮັດກິນຄືກັນ ແລ້ວເຮົາຢາກຕົ້ມນ້ຳຮ້ອນ ແລ້ວມັນກໍຊິວຸ່ນວາຍ. ນີ້ລຸ້ນນີ້ໄດ໋ ໂດຍ ລຸ້ນນີ້ກໍງາມ ຂ້ອຍເຫັນຄົນຢູ່ບ້ານເພິ່ນນີ້ໃສ່ ຮ້ອນໄວເນາະ ແມ່ນ ຮ້ອນໄວ ນີ້ພີ່ນ້ອງເອີຍ ໂດຍ ແຕ່ເວລາຄົນແບບ ຄົນມາຫຼິ້ນແບບທາງຜູ້ໃຫຍ່ ແບບເພິ່ນມາຫຼິ້ນເຮືອນເຮົາເດ້ ເຫັນບໍ່ ຄົນຢູ່ບ້ານນີ້ ເຮົາກໍແບບເອົາຕົ້ມການ້ຳຮ້ອນນີ້ແຫຼະ ເຮົາຕົ້ມນ້ຳໃຫ້ເພິ່ນກິນກັບພວກກາເຟ ໂອ້ໂຫ ປັບເລີຍ ເອົາ ຈົ່ງຮັບໄປ ຂອບໃຈ ໂອເຄເນາະ ໂດຍ ໄດ້ແລ້ວໃນສ່ວນໜຶ່ງ ສີຂາວ ສີຊົມພູ ຈັກວ່າແກະອອກເບິ່ງ ເອົາແກະອອກເບິ່ງ ສີຂາວ ບໍ່ແມ່ນສີຊົມພູ ນັ້ນແຫຼະ ສາຍກໍຍັງມີຄົບ ເຈົ້າກໍຄົງຊິເຄີຍໃຊ້ຢູ່ດອກເນາະ ລຸ້ນນີ້ເນາະ ເຄີຍ ໂດຍ ເຄີຍຢູ່ ໂອເຄ ແຕ່ວ່າເປັນຂອງເຂົາເຈົ້າ ແຕ່ວ່າເຄີຍໃຊ້ ໃຈນະບ່າວເດີ ໂດຍ ໂດຍ ເວົ້າອີກຮອບໜຶ່ງ ຍັງຢືນຢັນຢູ່ບໍ່ ເຄື່ອງເກົ່າ ຖ້າສົມມຸດວ່າ ຄືອ້າຍເວົ້ານະ ໂດຍ ແລກປ່ຽນກັນເນາະ ແລກປ່ຽນ ຖ້າສົມມຸດວ່າເຄື່ອງເກົ່າເຈົ້າມາ ອ້າຍຊິຊື້ເຄື່ອງໃໝ່ໃຫ້ ໂດຍ ເອົາເນາະ ເອົາ ໂອເຄ ສັນຍາໄດ້ໃດ ສັນຍາ FC ເພິ່ນເບິ່ງຢູ່ໃດ ໂດຍ ເດີ ໂດຍ ເຖິງເພິ່ນສ້ອມແລ້ວກະບອກວ່າເບິດເທົ່າໃດເດີ ໂດຍ ອາລີ ໂອ້ ດີກໍດີ ບໍ່ຢາກໄດ້ເຄື່ອງໂຕໃໝ່ເນາະ ຄຳເວົ້າອີ່ຫຼີໃດ ອາລີ ມາ ເພາະສະນັ້ນນະແລກກັນ ເອົາ ແມ່ນບໍ່? ຊິຕົວະຫຍັງ? ເອົາ ຈັບເບິ່ງ ໂອ້ ແມ່ນວ່າຫຍອກເຮົາ ບໍ່ຕົວະ ເອົາ ບາຍເບິ່ງກ່ອນ ເອົາ ດີໃຈ ເອົາອີ່ຫຼີ ເອົາ ໜັກບໍ່? ໜັກ ໜັກເລີຍເບິ່ງ ວ່າອ້າຍຕົວະ ໂອ້ ຂອງແທ້ຫຼືຂອງປອມລະ? ຂອງແທ້ ນີ້ ຊຳຊຸງ ຊຳຊຸງຫຍັງ? ຂ້ອຍບໍ່ຮູ້ ນີ້ຮູບມັນມີຢູ່ ແມ່ນບໍ່? ຊຳຊຸງ ອ່ານບໍ່ເປັນ ເຫັນບໍ່? ອ່ານບໍ່ເປັນ ມັນມີຢູ່ໃນກ່ອງມັນເດ້ ນີ້ໆ ໃນກ່ອງຕົວນີ້ ນີ້ບໍ່? ຊຳຊຸງຫຍັງ? ຊຳຊຸງ A07 ຊຳຊຸງ A07 ເປີດເບິ່ງກ່ອນ. ແຕ່ວ່າທາງບ່າວຕູນຊື້ມາໃຫ້ລະ ຍັງບໍ່ໄດ້ສາກ ຍັງບໍ່ໄດ້ເຮັດຫຍັງ ອັນຫຍັງທັງສິ້ນເລີຍ. ໂດຍ. ເລື່ອງຊິມເລື່ອງຫຍັງກໍມີຢູ່ໃນນີ້. ເອົາ ເພິ່ນຕັ້ງໃຫ້ແລ້ວບໍ່? ຫື? ເພິ່ນຕັ້ງຊິມໃຫ້ແລ້ວບໍ່? ບໍ່ ຍັງຢູ່ ຊິມນັ້ນທາງອ້າຍຍັງບໍ່ໄດ້ລົງທະບຽນ. ແມ່ນບໍ່? ມີແຕ່ເຊື່ອມເອົາເນາະ. ນີ້ ຊິມມັນຢູ່ໃນນີ້ ອ້າຍເລືອກໃຫ້ແຫຼະ. ໂດຍ. ແກະເບິ່ງນັ້ນຢູ່ໃນນັ້ນ. ເບິ່ງກ້ອງຫັ້ນກ່ອນ. ເອົາເທີໜ້າ ແລ່ເຂົ້າບາດນີ້ ໂອ້ຍ ເນາະ ເຊັກກ້ອງເດ້ພີ່ນ້ອງເອີຍ. ມັນເລື່ອນດີ. ມັນດຶງເນາະ. ໂດຍ. ແຈ່ມ. ໂດຍ. ໂອເຄ ເອົາແກະເບິ່ງນັ້ນ ຊິມໄວ້ ເອົາໄວ້ນັ້ນແຫຼະ ຊິມມັນນະ ພວກນັ້ນຕ່າງໆ ນີ້ຊິມມັນ ມີແຕ່ວ່າ ກໍຊິວ່າອ້າຍບໍ່ໄດ້ເອົາລົງທະບຽນໃຫ້ນັ້ນ ຢ້ານແບບວ່າເຈົ້າຢາກເປີດແອັບທະນາຄານນູ້ນນີ້ນັ້ນ ໃຫ້ເຈົ້າໃຊ້ຊິມຂອງເຈົ້າເອງ. ໂດຍ. ໃຊ້ເບີຂອງເຈົ້າເອງ. ໂດຍ. ມັນຊິສະດວກສຳບາຍງ່າຍກວ່າຫັ້ນນະ. ໂດຍ. ອະນາຄົດຂ້າງໜ້ານັ້ນຫຼາຍ. ໂດຍ. ເພາະສະນັ້ນແລ້ວອ້າຍເລືອກແຕ່ເບີໃຫ້. ໂດຍ. ມີແຕ່ວ່າເຈົ້າໄປລົງທະບຽນເອົາເດີ. ໂດຍ ໂດຍ. ໄດ້ຢູ່ລະຫວາ? ໄດ້. ກໍບໍ່ມີຫຍັງຫຼາຍດອກ ຖືໃບສຳມະໂນຄົວໄປຫັ້ນແຫຼະ. ໂດຍ. ຂອງແທ້ບໍ່? ຂອງແທ້. ຂອງແທ້ເນາະ. ເອົາໃສ່ສາກມັນເດ້. ຢູ່ຫັ້ນແຫຼະ. ຢູ່ນີ້ບໍ່? ໂຕນັ້ນແກະຊິມ. ໂດຍ. ເອົາ ສ່ວນໜຶ່ງ ເຄັດ ເຄັດ. ໂອ້ ເຂົາແຖມໃຫ້ບໍ່? ເອົາ ຫົວສາກ ຫົວສາກ. ໂຕນັ້ນ ໂຕນີ້ດີ ຖືກເລກບໍ່? ຮະ? ໂຕນີ້ ຖືກເລກ ເປັນສາຍສະມູດທັອກ. ໂດຍ. ເດີ. ໂດຍ. ເອົາ ເຂົາຄືແຖມຫຼາຍແທ້? ເອົາ ຊຸດມັນໃຫ້ເລືອກ ໂຕນັ້ນເຄັດໃສ ໂຕນີ້ເຄັດບໍ່ໃສ ເຄັດດຳ. ເອົາເຄັດດຳດີກວ່າ. ມີສອງແບບ ແລ້ວແຕ່ເຈົ້າສະດວກສຳບາຍ ໃສ່ໂຕໃດກໍໃສ່. ປັບ ບາດນີ້ ນີ້ ກໍເບິດເທົ່ານີ້ພີ່ນ້ອງເອີຍ. ໂດຍ. ຍິ້ມຂ້ຽວແຫ້ງໄປບາດນີ້. ຈີມິວ ອີ່ຫຍັງ? ຈີມິວເຄື່ອງໂຕນີ້ ມີແຕ່ວ່າເກັບໄວ້ໃຫ້ດີ. ອີເມວບໍ່? ອີເມວ. ໂດຍ. ຫາກແຕ່ວ່າອີເມວຮ້ານນີ້ ທາງອ້າຍບໍ່ຂໍແນະນຳໃຫ້ໃຊ້ເດີ. ໂດຍ. ເພາະວ່າເພິ່ນຕັ້ງຫຼາຍໆເຄື່ອງ ເພິ່ນໃຊ້ ໂດຍ ອີເມວດຽວກັນ. ອັນນີ້ອ້າຍໃຊ້ເອງບໍ່? ບໍ່ ເຈົ້າຂອງຮ້ານເພິ່ນຕັ້ງໃຫ້ ມີແຕ່ຄຳນັ້ນແຫຼະ ເຈົ້າຢາກປ່ຽນກໍໄດ້. ໂດຍ. ປ່ຽນອີເມວໃໝ່ ແລ້ວກໍ ໂດຍ ໃສ່ລະຫັດໃໝ່ທີ່ເຈົ້າຈຳໄດ້ນະ. ໂດຍ. ໂຕນີ້ກໍງາມ ໄດ້ເບິດ. ໂດຍ. ເອົາ ໂຕນີ້ເປັນໃບຮັບປະກັນສິນຄ້າ. ໂດຍ. ທາງຮ້ານ. ຈັກປີ? ຈັກ ອ່ານເບິ່ງ ອ້າຍກໍອ່ານບໍ່ເປັນ. ອ່ານບໍ່ເປັນຄືກັນ. ອ່ານເບິ່ງ. ອ່ານບໍ່ເປັນ. ຮ້ານອາເວີນໂມບາຍ ຊື່ຮ້ານເພິ່ນພີ່ນ້ອງເອີຍ ບໍ່ຕົ້ນ ຢູ່ເຊໂປນ. ເຊໂນ. ເຊໂນພຸ້ນນະ. ພຸ້ນແລ້ວ. ໄກແທ້ ໄກຫັ້ນແລ້ວ. ໂດຍ. ເອົາ ຖ້າສົມມຸດວ່າແບບເຮົາຫຼິ້ນຫຍັງບໍ່ໄດ້ ໜ້າຈໍມັນ ໂດຍ ສະພັດບໍ່ໄປ ຫຼືຫຍັງກະ ເຮົາກະລົງໃຫ້ເພິ່ນເບິ່ງຫັ້ນນະ. ຫຼາຍເຕີບວ່າ ໜ້າຊິແພງ. ຮູ້ບໍ່ວ່າເທົ່າໃດ? ໄດ້ບໍ່ປະມານ 4 ລ້ານ ຫຼືວ່າ 3 ລ້ານ. 3,299,000. ໂອ້ ຄືແພງແທ້. ແພງບໍ່? ແມ່ນ. ນີ້ພີ່ນ້ອງເອີຍ. ຄືແພງແທ້. ເອົ້າ ຖ້າວ່າມີເງິນບໍ່? ເອົ້າ ກໍບອກຢູ່ ຊິຖືກເລກຊິຊື້ໃຫ້. ຖືກເລກຫົກໂຕບໍ່? 3,299,000 ກໍຕີໄປຕົວເລກກົມໆ ໃຫ້ເອົາງ່າຍໆ ພີ່ນ້ອງເອີຍ 3,300,000 ຊະເນາະ ເພາະວ່າຂາດຢູ່ 10 ພັນ. ໂດຍ. ແມ່ນແລ້ວ ໂທລະສັບເຄື່ອງນີ້ເນາະ. ໂດຍ. ໂອເຄ ມີແຕ່ເອົາຂອງຊຸດນີ້ມອບໃຫ້ເຈົ້າເລີຍ. ເອົາແມ່ນບໍ່? ເບິດເລີຍ. ນ້າບ່າວບໍ່ເອົາກະເປົານີ້ບໍ່? ຢ່າແນມນະກະເປົາຂອງອ້າຍ ມັນເປັນເອກະລັກຂອງອ້າຍໄດ໋ນີ້. ເອົາແມ່ນບໍ່? ເລ່ໆ ລຳໆ ກາດໆ ຈັ່ງຊີ້ນະ ແມ່ນໂລດ ເຫັນຢູ່ໃສນະ ເພາະວ່າມີຊື່ຢູ່ກໍມັນນີ້. ໂດຍ. ອ່ານເປັນບໍ່? ອ່ານບໍ່ເປັນ ອ່ານບໍ່ເປັນ. ເອົ້າ ນີ້ຊື່ນີ້ ບ່າວຕູນ. ບ່າວຕູນວ່າຊັ້ນ ເບິ່ງຄັກໆ. ອ່ານບໍ່ເປັນ ໂຕ ປ. ອ້າວ ໂຕເຂົ້າເບິ່ງຊ່ອງອ້າຍ ເບິ່ງໄດ້ ປະທານປ້ອງ. ແມ່ນເຫຼືອ? ປະທານປ້ອງ Channel. ເອີ ປະທານປ້ອງ Channel. ໂດຍ. ອັນນີ້ກໍເປັນຂອງທາງແມ່ເພິ່ນແຫຼະພີ່ນ້ອງເອີຍ ແມ່ໃຫຍ່ໃຈດີຝັ່ງໄທ. ໂດຍ. ສັນຍາໄດ້ເດີ ເຄື່ອງເກົ່າເດີ. ໂດຍ. ໂອເຄ ຕາມນັ້ນ ຕົກລົງກັນໄວ້ເຮົາ. ໂດຍ. ເອົາ ອ້າຍເວົ້າຫຍອກຊື່ໆດອກ. ເອົາແມ່ນບໍ່? ແມ່ນ ອ້າຍເວົ້າຫຍອກຊື່ໆ ກັບພໍດີເປັນທາງຜູ້ໃຫຍ່ໃຈດີຈາກຝັ່ງໄທ. ໂດຍ. ອ້າຍເອກ ອ້າຍຜູ້ເພິ່ນທີ່ເພິ່ນຊ່ອຍເຈົ້າມາຕອນອ້າຍມາແຈ້ງຂ່າວດີຮອບກ່ອນນັ້ນແຫຼະ. ໂດຍ. ເພິ່ນໄດ້ຝາກເງິນມາໃຫ້ທາງອ້າຍນີ້. ໂດຍ. ຊື້ໂທລະສັບໃຫ້ເຈົ້າ. ໂດຍ. ເຫັນວ່າເຫງົາຫງອຍ ໂອ້ຍ ແຕ່ດູໂຕນບໍ່ຕູນເດ້ວ່າຊັ້ນ ກະວ່າກະເບາະນ້ອງເພິ່ນວ່າຊັ້ນ. ໂດຍ. ທາງອ້າຍເພິ່ນກະຖືສາສະໜາແບບດຽວກັບເຈົ້າເດ້. ໂດຍ. ຄຣິສຕຽນບໍ່? ໂດຍ ຄຣິສຕຽນ. ນັ້ນແຫຼະ ພໍດີທາງອ້າຍເອກລາວຝາກເງິນມາໃຫ້ທາງບໍ່ຕູນ 5,000. ໂດຍ. 5,000 ເທົ່າໃດພີ່ນ້ອງ? 5,200 ນີ້ແຫຼະ. ໂດຍ. ເປັນເລກເປັນເງິນກີບກໍໄດ້ຢູ່ 3 ລ້ານນ້ອຍໆ ແຕ່ກໍເຫຼືອຈາກຊື້ໂທລະສັບຍັງເຫຼືອຢູ່ 100,000. ໂດຍ. ບໍ່ຕູນຊິເອົາໃຫ້ເພິ່ນພໍໄດ້ ອັນນັ້ນແຫ່ໂຕໄວ້ຊື້ບັດເຕີມເງິນ. ແມ່ນວ່າຈະໃຫ້ຂ້ອຍກໍເບິດຄືເກົ່າ ເອົາໄວ້ເຕີມ. ກໍແລ້ວແຕ່ເຈົ້າ ເຈົ້າຊິໄວ້ຊື້ເກືອພລິກແປ້ງນົວກໍແລ້ວແຕ່ເຈົ້າເດີ. ໂດຍ. ສ່ວນໂຕນີ້ເຫຼືອຈາກຊື້ໂທລະສັບເດີ. ໂດຍ. ໂອເຄ ເອົາລະ ເຫຼືອຢູ່ 100,000 ກີບ. ໂດຍ. ເອົາ ກໍມີແຕ່ວ່າຢາກໃຫ້ທາງເຈົ້າຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເອກເພິ່ນແດ່ເດີ ຢູ່ທາງຝັ່ງໄທພຸ້ນຫຼາຍໆ. ໂດຍ. ເອົາ ເວົ້າຜ່ານນີ້ແຫຼະ. ຂອບບຸນຂອບຄຸນທາງອ້າຍເອກຝັ່ງໄທຫຼາຍໆເດີ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ເຮັດຫຍັງຈະເລີນຮຸ່ງເຮືອງເດີ ຂໍໃຫ້ພະເຈົ້າອວຍພອນ. ສາທຸ. ເວົ້າຍັງບໍ່ຄ່ອຍເກັ່ງປານໃດນະ ແບບເຮົາຢາກລືມນະ. ຕື່ນເຕັ້ນຈ້ຳບາດນີ້ ພີ່ນ້ອງເອີຍ. ໂອ້ຍເນາະ. ເອົາ ໂອເຄ ຊັ້ນທາງບໍ່ຕູນກະໂຕແທນເນາະ. ໂດຍ. ທາງອ້າຍລາວ ຂອບໃຈອ້າຍນຳເດີ. ໂດຍ. ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ອ້າຍລ່ຳໆລວຍໆເດີ ເຮັດຫຍັງຈັບຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ເຮັດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເດີ ຂໍໃຫ້ພະເຈົ້າອວຍພອນ. ສາທຸ ສາທຸ. ໂດຍ. ເອົາເນາະ ທາງບໍ່ຕູນກະຂາດບໍ່ໄດ້ ພີ່ນ້ອງເອີຍ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເອກຫຼາຍໆເນາະ ທີ່ໄວ້ວາງໃຈໃຫ້ກັບທາງບໍ່ຕູນເປັນສະພານບຸນໃຫ້ໃນຄັ້ງນີ້ເນາະ. ຂໍໃຫ້ທາງອ້າຍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີອ້າຍເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງ ໂດຍ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ໂດຍ ສາທຸ. ຂອບໃຈອວຍພອນ. ໂດຍ ສາກໄວ້ກ່ອນ. ໂດຍ. ໃຫ້ເຕັມ. ໂດຍ. ແລ້ວຈັ່ງຄ່ອຍຫຼິ້ນເດີ. ໂດຍ. ຄືອ້າຍເວົ້າແຫຼະ ເຈົ້າກໍຊິຮູ້ຢູ່ດອກເນາະ. ໂດຍ ໃນການຫຼິ້ນໂທລະສັບນີ້ກໍໃຊ້ໃຫ້ດີກໍດີ. ໂດຍ. ໃຊ້ບໍ່ດີມັນກໍບໍ່ດີໄດ້ເດີ. ໂດຍ. ແນະນຳໃຫ້ສ່ຳນີ້ພໍ. ໂດຍ. ເນາະ. ໂດຍ. ຮູ້ລະສ່ຳນີ້ກໍໄດ້. ໂດຍ ຮູ້ແລ້ວ ເພາະວ່າເຄີຍຫຼິ້ນນຳ. ໂອເຄເນາະ. ໂດຍ. ໄປ ຢູ່ດີມີແຮງບາດນີ້. ໂດຍ. ໂຊກໝານລ່ຳລວຍ. ໂດຍ. ຂໍໃຫ້ຂ່າວໃຫຍ່ເຂົ້າມາໄວໆເດີ. ໂດຍ. ເອົາ ຂອບຄຸນຂອບຄຸນຫຼາຍໆ ທາງ FC ເນາະ. ບໍ່ຕູນລ່ຳລາລະພີ່ນ້ອງເອີຍ. ໂດຍ ໂຊກໝານລ່ຳລວຍ. ສຳບາຍດີເດີພີ່ນ້ອງເດີເນາະ. ໂອ້ຍ ດີໃຈນຳຫຼາຍໆເນາະ. ມາ ຕຶ້ມໄວ້ ໂອເຄ.